ງົບ 100 ຫຼຽນ ຢາກເກັບກຳໄລມື້ລະ 5 ຫຼຽນ ເຮັດແນວໃດໃຫ້ລົດຄວາມສ່ຽງທີ່ສຸດ? ເບິ່ງຄລິບນີ້ໃຫ້ຈົບເນາະ. ໂອເຄທຸກຄົນ, ຈັງຫວະທີ່ເຮົາເຂົ້າມາຕະຫຼາດປຸບ ເຮົາຕ້ອງມາເບິ່ງນີ້ເນາະ, ກໍຄືປັບເງິນເປັນ 1 ຫຼຽນ. ຖ້າຫາກວ່າຊິເທຣດແບບຄູນເງິນ ເດີນເງິນສະໄຕຊູຊີເນາະ ເພື່ອມີໂອກາດແກ້ມືຫຼາຍຂຶ້ນ ຄູນເງິນຫຼາຍຂຶ້ນ. ເຊິ່ງວ່າ EP ທີ່ແລ້ວເນາະ ເຮົາກໍໄດ້ກຳໄລຢູ່ທີ່ 1.9 ຫຼຽນ ແລ້ວ EP ນີ້ກໍຈະເປັນ EP ທີ 17 ນັ້ນເອງທຸກຄົນ. ຫຼັງຈາກທີ່ເຮົາປັບເງິນແລ້ວ ເຮົາກໍຈະມາສັງເກດເບິ່ງຊ່ວງຕະຫຼາດນະ ມາເລືອກເບິ່ງຫຼຽນ ສະກຸນຫຼຽນໂຕທີ່ເຮົາຊິເທຣດ ວ່າມີຕົວເລືອກຕົງຕາມເງື່ອນໄຂຂອງເຮົາເນາະ. ກໍຄືຈະມາສັງເກດເບິ່ງແພັດເທີນແທ່ງທຽນພ້ອມ ແລ້ວກໍຈະມາເບິ່ງການດີດຕົວຂອງກາບພ້ອມເນາະ ວ່າມັນສະວິງແຮງສ່ຳເລີໃນຊ່ວງນີ້ ສະວິງຫຼາຍໜ້ອຍພຽງເລີ. ເຖິງວ່າເຮົາຈະມາເບິ່ງປຸບນີ້ ມີຫຼຽນໂຕນີ້ໂອເຄ ເຮົາກໍບໍ່ຟ້າວເທຣດເທື່ອເດີທຸກຄົນ. ເຮົາຕ້ອງໄປເລືອກເບິ່ງສາກ່ອນ ບາງທີມັນຈະມີຫຼຽນໂຕທີ່ໂອເຄກວ່າເນາະ. ເຊິ່ງວ່າຕະຫຼາດໃນມື້ນີ້ເປັນຕະຫຼາດວັນອາທິດ ກະຄ່ອນຂ້າງໄປຜັນຜວນແຮງເນາະ. ຕະຫຼາດວັນເສົາວັນອາທິດນີ້ຄ່ອນຂ້າງຜັນຜວນແຮງເດີ. ຄັນວ່າຫຼີກລ່ຽງໄດ້ກະຢາກໃຫ້ຫຼີກລ່ຽງເລີຍເນາະ. ກໍຄືຊູຊີກະເຂົ້າມາເບິ່ງຊື່ໆ ຄັນວ່າຊູຊີເຂົ້າໄດ້ ເທຣດໄດ້ ຊູຊີກໍເທຣດ. ຖ້າເຂົ້າມາເບິ່ງແລ້ວມັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກ ມັນສະວິງແຮງ ຊູຊີກໍບໍ່ເທຣດເນາະ. ແຕ່ເທົ່າທີ່ມາສັງເກດເບິ່ງກໍຈະເປັນ BNB ເນາະ ທີ່ຄ່ອນຂ້າງໂອເຄກ່ອນ ແຕ່ມີການດີດໂຕແຮງໆໃນຊ່ວງນີ້ເນາະ. ມາສັງເກດເບິ່ງເດີ ມີການດີດໂຕແຮງໆ ແຕ່ເງື່ອນໄຂເນາະ ທີ່ມັນຕົງຕາມເທັກນິກຂອງເຮົາກໍຄືສາມແທ່ງຂຶ້ນໄປເນາະ ລຽງຂຶ້ນໄປ. ກໍຄືເທັກນິກໂຕທີ່ຊູຊີຈະເລືອກໃຊ້ນັ້ນ ກໍຈະເປັນຕາມແທ່ງທຽນເດີທຸກຄົນເດີ. ຕາບເລີເນາະ ທີ່ແບບມັນອອກແທ່ງຄູ່ນະ ອອກສີຄືດຽວ ແລ້ວແມ່ນຊູຊີກໍຈະບໍ່ພາດເນາະ. ແລ້ວໂອກາດຊູຊີກໍມີຢູ່ທີ່ຫົກໄມ້ເດີທຸກຄົນເດີ. ເຊິ່ງວ່າຊູຊີກໍໄດ້ມາຕີເປັນແນວຕ້ານເນາະ. ແນວຕ້ານກໍຄືອະດີດລາຄາໂຕທີ່ສູງສຸດໃນຊ່ວງນີ້ເດີທຸກຄົນເດີ. ໄດ້ທຳການກົດຂາຍລົງໄປເນາະ ກໍຄືຕາມແທ່ງທຽນນັ້ນແຫຼະ. ຈັງຫວະເຂົ້າອໍເດີ ກໍຄືອໍເດີແລກເຮົາຕ້ອງໄດ້ວິເຄາະເດີທຸກຄົນເດີ. ເຮົາຕ້ອງໄດ້ວິເຄາະໃຫ້ມັນແບບ ຊົວແທ້ໆ ໝັ້ນໃຈແທ້ໆເນາະ. ຄືດັ່ງທີ່ຊູຊີເວົ້າໄວ້ຫັ້ນແຫຼະ ຖ້າຫາກວ່າເຮົາຊະນະອໍເດີແລກແລ້ວແຮ່ງດີເນາະ ເຮົາຈະບໍ່ສ່ຽງເອົາເງິນຂອງເຮົາໄປຄູນເນາະ ບໍ່ສ່ຽງທີ່ວ່າຈະເອົາເງິນເຮົາໄປສ່ຽງທີ່ວ່າຈະເສຍເດີ. ກໍຄືເຮົາຄູນໄປແນ່ນອນ ເປີເຊັນທີ່ວ່າຈະເສຍມັນມີເນາະທຸກຄົນເນາະ. ມັນບໍ່ມີແລ້ວກາລັນຕີໄດ້ວ່າເຮົາຄູນໄປ ສົມມຸດວ່າຊູຊີມີໂອກາດຫົກໄມ້ ຊູຊີຊິສາມາດທີ່ວ່າຊິຊະນະໄດ້ໄມ້ທີຫ້າ ໄມ້ທີຫົກ ບໍ່ມີແລ້ວກາລັນຕີແບບ 100% ເນາະ. ມັນຍັງແບບສ່ຽງທີ່ວ່າຊິເສຍໄດ້ຢູ່ ພຽງແຕ່ວ່າຊູຊີກະນິ່ງເທົ່າທີ່ນິ່ງໄດ້ເນາະ ໃນການເທຣດນີ້ ເອີ້ນວ່າເກັບກຳໄລມາໄດ້ຫຼາຍ EP ເຕີບ ມາໄກສົມຄວນເນາະ 17 EP ນີ້. ເມື່ອກີ້ສະເໝີເດີ ເຮົາກໍປັບເງິນເປັນ 1 ຫຼຽນເນາະ. ມາສັງເກດເບິ່ງແທ່ງນີ້ ເປັນແທ່ງໃດເຮົາກໍວ່າຈະກົດຕາມຂາຍອີກບາດໜຶ່ງເນາະ. ແຕ່ສັງເກດເບິ່ງແພັດເທີນແທ່ງທຽນນີ້ ຊ່ວງນີ້ຄ່ອນຂ້າງສ່ຽງທຸກຄົນ ກໍຄືມັນຈະສ່ຽງເປັນແທ່ງສະຫຼັບເນາະ ກໍຄືຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງ ທຸກຄົນສັງເກດເບິ່ງເນາະ. ມັນຈະມີຊ່ວງແບບນີ້ແດ່ເນາະ ແຕ່ວ່າຫຼັງຈາກທີ່ເຮົາວິເຄາະແລ້ວ ເຮົາກໍຕ້ອງໄດ້ໄປຕາມເທັກນິກຂອງເຮົາເນາະທຸກຄົນເນາະ ໄດ້ຄູນໄປ. ຕາບໃດທີ່ກາບຍັງຄ່ອນຂ້າງໂອເຄ ເປັນແທ່ງທຽນສົມບູນ ມັນບໍ່ດີດໂຕແຮງ ເຮົາກໍຈະບໍ່ປ່ຽນກາບເນາະ. ຄັນວ່າມັນດີດໂຕແຮງ ເຮົາປ່ຽນກາບໄປໂຕເລີຍກໍຍັງດີດໂຕແຮງຢູ່ ເຮົາກໍບໍ່ເທຣດເລີຍເນາະ. ຂາດທຶນໜ້ອຍໜຶ່ງບໍ່ເປັນເລີຍທຸກຄົນ. ອັນນີ້ແຫຼະຄືການທີ່ວ່າລົດຄວາມສ່ຽງເນາະ. ຂາດທຶນໜ້ອຍໜຶ່ງບໍ່ເປັນເລີຍ ດີກວ່າທີ່ວ່າຂາດທຶນໝົດເລີຍ ລ້າງພອດເລີຍເນາະ. ເຮັດແນວໃດກໍໄດ້ຮັກສາຕົ້ນທຶນຂອງເຮົາໄວ້ໃຫ້ດົນເທົ່າທີ່ຈະດົນໄດ້ ເພື່ອທີ່ໄປສືບຕໍ່ໄປແກ້ມືໃນ EP ຕໍ່ໄປ ໃນຮອບຕໍ່ໄປເນາະທຸກຄົນເນາະ. ກໍຄືວ່າແງ່ການລົງທຶນນະ ໃນການຮັກສາຕົ້ນທຶນມັນສຳຄັນກວ່າການສ້າງກຳໄລຢູ່ແລ້ວເນາະ. ມາປັບເງິນກັນ ມາສັງເກດເບິ່ງແທ່ງນີ້ວ່າຈະເປັນແນວໃດ ວ່າມັນຊິດີດໂຕແນວໃດ. ເຊິ່ງວ່າແນວໂນ້ມຕະຫຼາດເນາະ ໃນຊ່ວງນີ້ຊູຊີກໍຈະໄດ້ເຫັນເນາະ ຈະໄດ້ເຫັນແບບແຕກຕ່າງຈາກໂຕເກົ່າທີ່ຊູຊີເຂົ້າມາເລີຍເນາະ ກໍຄືຈະເປັນກອບແນວຮັບແນວຕ້ານ ມັນຈະແຕກຕ່າງອອກໄປແບບສິ້ນເຊີງເລີຍເດີ. ກໍຄືມັນຈະບໍ່ມີພາບຢູ່ໃນຫົວແບບຕາຍໂຕເນາະ ວ່າມັນຕ້ອງເປັນແບບນີ້ ແລ້ວມັນຈະເປັນແບບນີ້ເລື້ອຍໄປ ບໍ່ແມ່ນເນາະ. ແລ້ວທີ່ຊູຊີເວົ້ານະວ່າພາບໃນຫົວ ພາບອະນາຄົດທີ່ຊູຊີເຫັນເນາະ ຈິນຕະນາການເຫັນ ອັນນັ້ນບໍ່ແມ່ນວ່າຊູຊີມີຕາທິບ ຫຼືວ່າມີພະລັງວິເສດດອກ ກໍຄືມັນເປັນພຽງແຕ່ວ່າປະສົບການເນາະ ທີ່ຊູຊີເຄີຍພົບເຄີຍເຈີມາ ທີ່ຊູຊີເຄີຍເຫັນມາເນາະ ມັນເປັນແນວນີ້ ແລ້ວຕໍ່ໄປມັນຊິເປັນແນວໃດ. ມັນເປັນພຽງແຕ່ປະສົບການທີ່ຊູຊີເຄີຍພົບເຄີຍເຈີມາ ແລ້ວຊູຊີວິເຄາະຄວາມເປັນໄປໄດ້ເນາະ ທີ່ມັນຊິເປັນເທົ່ານັ້ນເນາະ. ມັນກໍບໍ່ໄດ້ໝາຍຄວາມວ່າຊູຊີວິເຄາະແນວນີ້ ມັນຊິເປັນໄປຕາມທີ່ຊູຊີວິເຄາະແບບເປະໆ ຕ້ອງເປັນແນວນີ້ເນາະ. ກໍຄືຊູຊີວິເຄາະວ່າມັນໄປຕາມແນວຕ້ານ ຊິກົດລົງ ມັນຊິກົດລົງແທ້ໆ ມັນບໍ່ແມ່ນເນາະ. ອັນນີ້ວ່າເລື່ອງຕະຫຼາດ ບໍ່ມີຜູ້ທີ່ວ່າຊິສາມາດທີ່ວ່າວິເຄາະໄດ້ແມ່ນຢຳເປະໆ 100% ເນາະ. ແຕ່ວ່າມັນວ່າເລື່ອງແບບກວມເປີເຊັນຊະນະ ເປີເຊັນຫຼາຍວ່ານັ້ນຊະ. ສົມມຸດວ່າຊູຊີເນາະ ວິເຄາະແບບນີ້ ແລ້ວຊູຊີອອກອໍເດີໄປ 10 ອໍເດີ ຊູຊີຊະນະເຈັດອໍເດີຂຶ້ນໄປເນາະ ຫົກອໍເດີຂຶ້ນໄປ ເອີ້ນວ່າມັນກໍກວມເປີເຊັນຊະນະແບບຄ່ອນຂ້າງສູງຢູ່ເດ້ເນາະ 60%. ຊູຊີກໍເລີຍວ່າສາມາດເອົາມານຳໃຊ້ໄດ້ເນາະ. ຍິ່ງວ່າເປັນການເທຣດແບບຄູນເງິນນີ້ ຖ້າວ່າເຮົາມີອັດຕາຊະນະສູງກວ່າເສຍນະ ເຮົາເທຣດໄປແນວໃດກໍບໍ່ເສຍເນາະທຸກຄົນເນາະ. ເພາະເລີຍ ເພາະວ່າເຮົາອາໄສຮາກລ່າງເອົາເດ້. ຄືດັ່ງທີ່ຊູຊີເວົ້າໄວ້ແຫຼະເນາະ ຊູຊີມີໂອກາດຫົກໄມ້ໂຕນີ້ນະ. ຖ້າຫາກວ່າຊູຊີເນາະ ບໍ່ພາດຫົກໄມ້ຕິດຕໍ່ດຽວ ແນວໃດກໍບໍ່ລ້າງພອດເນາະ. ເຖິງຊິພາດສີ່ໄມ້ບໍ່ເປັນເລີຍ ພາດຫ້າໄມ້ກໍບໍ່ເປັນເລີຍ ໄປວິນໄມ້ທີຫົກກໍໄດ້ກຳໄລຄືເກົ່າເນາະທຸກຄົນເນາະ. ເອີ້ນວ່າມັນຈະໄປຫັກລ້າງຕົ້ນທຶນໂຕທີ່ເຮົາເສຍໄປ ແລ້ວກໍສ້າງກຳໄລກັບມາ ມັນຈະເປັນລັກສະນະແບບນັ້ນ. ຂໍ້ດີຂອງການເທຣດແບບຄູນເງິນ. ເຊິ່ງວ່າຕອນນີ້ຊູຊີກໍໄດ້ເລືອກຫຼຽນເມີເນາະ ມາເບິ່ງຫຼຽນໂຊລານາກັນ. ເຮົາຈະມາເລືອກເບິ່ງຫຼຽນໂຕອື່ນກ່ອນ ຄັນວ່າມັນໂອເຄ ມັນເຂົ້າຈັງຫວະຕະຫຼາດໄດ້ ເຮົາກໍເທຣດເນາະ. ຄັນວ່າມັນເຂົ້າບໍ່ໄດ້ ເຮົາກໍບໍ່ເທຣດເດີທຸກຄົນເດີ. ໄປເລືອກເບິ່ງໂຕອື່ນນິ່ງໆ ຕ້ອງໃຈເຢັນໆເນາະ ອັນນີ້ເນາະ ຕ້ອງໃຈເຢັນໆ ບໍ່ຟ້າວບໍ່ຟູເນາະ. ເຮົາມາສັງເກດເບິ່ງແທ່ງນີ້ເດີ ເບິ່ງວ່າມັນຊິດີດໂຕນັ້ນເລີຍ. ນີ້ທຸກຄົນສັງເກດເບິ່ງເນາະ ມັນດີດໂຕ ຫຼືເປັນແທ່ງນ້ອຍໆ ຊູຊີຈະບໍ່ອອກອໍເດີເດີ ເພາະມັນສ່ຽງເນາະ. ເວລາທີ່ຊູຊີອອກຕາມໄປປຸບນີ້ ບາງເທື່ອມັນອາດຊິ ຊ່ວງວິສຸດທ້າຍມັນອາດຊິປັບໂຕລົງເນາະ ກໍຄືລາກລົງ ແລ້ວມັນຈະເຮັດໃຫ້ແບບຊູຊີສວນເທັກນິກຂອງຊູຊີເລີຍເນາະ. ເພາະສະນັ້ນຊູຊີຈະບໍ່ເທຣດເນາະ ທີ່ວ່າມັນເປັນແທ່ງນ້ອຍໆນະ ຊູຊີຈະບໍ່ອອກອໍເດີນະ. ຊູຊີຈະມາຖ້າເບິ່ງກ່ອນເນາະ ຈະມານິ່ງເບິ່ງກຣາຟຂອງ BNB ເນາະ ກໍຄືຕອນນີ້ຈະເບິ່ງ BNB ກັບໂຊລານາເນາະ ມັນຄ່ອນຂ້າງໂອເຄ. ແຕ່ວ່າມາສັງເກດເບິ່ງໂຊລານານີ້ຄ່ອນຂ້າງຖິ້ມໄສ້ຍາວເນາະ ເປັນແທ່ງນ້ອຍໆອີກ ສ່ຽງທີ່ວ່າຊິສວນເທັກນິກດັ່ງທີ່ຊູຊີເວົ້ານະ. ຊູຊີກໍຈະກັບມາເນາະ ເບິ່ງ BNB ກັນ ເພາະ BNB ກໍເປັນແທ່ງທີ່ວ່າສົມບູນເນາະ ເລີ່ມເປັນແທ່ງສົມບູນ ແຕ່ມີການດີດໂຕໜ້ອຍໜຶ່ງຊ່ວງທ້າຍໆ ແຕ່ກໍບໍ່ເປັນເລີຍເນາະ. ຖ້າຫາກວ່າມັນເປັນໄປຕາມເທັກນິກຂອງເຮົາແລ້ວແມ່ນແນ່ນອນເນາະ ມັນຕົງຕາມເງື່ອນໄຂຢູ່ແລ້ວນະ ມັນເປັນສາມແທ່ງ ສີ່ແທ່ງແດງເນາະ. ໃນຊ່ວງນີ້ມັນກໍມີແນວໂນ້ມທີ່ຈະເປັນສາມແທ່ງຂຽວ ສີ່ແທ່ງຂຽວເນາະ. ເພາະສະນັ້ນຂຶ້ນຂຽວແນວນີ້ ເຮົາກໍກົດຕາມຊື້ຂຶ້ນໄປນັ້ນເອງທຸກຄົນ. ແຕ່ວ່າຈະບໍ່ໄດ້ວິເຄາະຫຍຸ້ງຍາກນະ ພຽງແຕ່ເຮົາມາເບິ່ງແນວໂນ້ມຕະຫຼາດວ່າມັນຕົງຕາມເງື່ອນໄຂ ຕົງຕາມເທັກນິກທີ່ເຮົາຊິໃຊ້ຫຼືບໍ່ເນາະ. ກໍຄືພາບໃນຫົວຂອງຊູຊີເນາະ ແນວໂນ້ມຕະຫຼາດທີ່ຊູຊີເຫັນ ມັນຈະເປັນລັກສະນະແບບນີ້ເນາະ. ຫຼັງຈາກທີ່ແບບມັນປັບໂຕຂຶ້ນບ່ອນນີ້ເດີ ກໍຄືມັນຈະຂຶ້ນໄປຕໍ່ເນາະ ມັນຈະຂຶ້ນມາ ມັນລາກຂຶ້ນມາປະມານນີ້ເນາະ ຂຶ້ນມາຮອດນີ້ປຸບ ແລ້ວມັນຈະພັກໂຕລົງມາ ມາສ້າງແນວຮັບໂຕຍ່ອຍເນາະ. ກໍຄືວ່າແບບປຽບທຽບໃຫ້ເຮົາເຂົ້າໃຈງ່າຍໆ ກາຟນະມັນກໍຄືຜູ້ຄົນນີ້ແຫຼະ. ຄັນເຮົາຂຶ້ນຂັ້ນໄດເນາະ ຂຶ້ນໄປໄກໆເນາະ ໄປຮອດມັນມີຈຸດພັກ ເຮົາກໍຕ້ອງໄດ້ພັກນະທຸກຄົນເນາະ ເພື່ອວ່າພັກເອົາແຮງທີ່ຈະຍ່າງໄປຕໍ່ເນາະ. ກາຟນີ້ກໍຄືດຽວເນາະ ທຳມະຊາດຂອງກາຟລາຄາເນີ້ຍ ມັນດັນຂຶ້ນມາ ມັນກໍຊິແບບພຸ່ງຈະລວດຢ່າງດຽວ ມັນກໍບໍ່ແມ່ນເນາະ. ມັນກໍມີບາງຊ່ວງທີ່ວ່າຂຶ້ນເປັນເທຣນແບບຂຶ້ນຢ່າງດຽວເນາະທຸກຄົນເນາະ. ແຕ່ອັນນີ້ມັນຈະເປັນແບບຊ່ວງພັກຂອງມັນ ເປັນໄຊເວ ໄຊເວຂາຂຶ້ນເດີທຸກຄົນເດີ. ນີ້ຂຶ້ນມາເນາະ ທຸກຄົນສັງເກດເບິ່ງ ຂຶ້ນມາແລ້ວມາພັກໂຕ ແລ້ວຈັ່ງຂຶ້ນໄປຕໍ່ເນາະ. ແລ້ວໃນຈັງຫວະນີ້ຊູຊີກໍວິນເມື່ອກີ້ເນາະ ຊູຊີກໍພັກເລີຍ ຢຸດການເທຣດເລີຍ. ຄືອາໄສແບບນີ້ໄດ້ເນາະ ເຮົາໄດ້ກຳໄລໜ້ອຍບໍ່ເປັນເລີຍ ຂໍເທີະມັນໄດ້ກຳໄລ ເຮົາອາໄສເອົາຫຼາຍໆຮອບເນາະ ເຮັດສາຍຈອບເອົາ. ກໍຄືເງື່ອນໄຂຂອງຊູຊີໃນການເທຣດນະ ເຂົ້າມາເນາະ ໃນຮອບໜຶ່ງເຮົາຊະນະອໍເດີດຽວແລ້ວຢຸດເນາະ ບໍ່ວ່າຊິຊະນະອໍເດີແລກ ຫຼືຊະນະອໍເດີຄູນເງິນກໍຢ່າ ຊະນະອໍເດີໜຶ່ງແລ້ວຢຸດເນາະ ເຂົ້າມາຊະນະອໍເດີໜຶ່ງແລ້ວຢຸດ ກໍພັກຊ່ວງເວລາໄປ. ຄັນວ່າພັກໄປຍາວຊົ່ວໂມງໜຶ່ງຂຶ້ນໄປ ຂັ້ນຕ່ຳຊົ່ວໂມງໜຶ່ງ 2 ຊົ່ວໂມງວ່າໄດ້ໄປ ເຮົາມີເວລາເຂົ້າມາເບິ່ງ. ຄັນວ່າໂອເຄ ກາຟເຂົ້າໄດ້ ເຮົາເທຣດໄດ້ ເຮົາກໍຈະເທຣດ. ຄັນວ່າເຂົ້າມາແລ້ວຕະຫຼາດບໍ່ໂອເຄ ເຮົາກໍບໍ່ເທຣດເນາະທຸກຄົນເນາະ. ໄດ້ກຳໄລເທົ່າໃດກໍຢ່າມັນ ເອົາໄປຖ້າມື້ທີ່ແບບມັນຕະຫຼາດໂອເຄຈັ່ງເທຣດເດີທຸກຄົນເດີ. ບໍ່ແມ່ນວ່າຕະຫຼາດມັນຈະຢູ່ແຕ່ມື້ນີ້ມື້ອື່ນແລ້ວມັນຈະປິດ ບໍ່ແມ່ນເນາະ. ມັນກໍຄືມັນຍັງຢູ່ນຳເຮົາອີກດົນເຕີບແຫຼະເນາະ ຕາມທີ່ຊູຊີເບິ່ງນີ້ເນາະ ຄືຕະຫຼາດມັນຈະຢູ່ດົນໄປ ແຕ່ວ່າມັນບໍ່ສາມາດທີ່ຈະກາຣັນຕີໄດ້ວ່າມັນຈະຢູ່ນຳມັນຕະຫຼອດໄປເນາະ. ຕາບໃດທີ່ມັນຍັງມີໃຫ້ເຮົາເທຣດນີ້ ເຮົາກໍຮີບສຶກສາ ຮີບເທຣດ ຮີບຫາວິທີເກັງກຳໄລຈາກມັນເນາະທຸກຄົນເນາະ. ໃນການເກັງກຳໄລ ເຮົາຕ້ອງເກັງກຳໄລເບິ່ງໄລຍະຍາວເດີທຸກຄົນເດີ ເພາະວ່າໃນການເທຣດ ໃນການອັນນີ້ນະ ຊູຊີຢ່າຄິດວ່າເຂົ້າມາແລ້ວເຮົາເທຣດເພື່ອຢູ່ລອດ ບໍ່ແມ່ນເທຣດເພື່ອຢາກລວຍເນາະ ເພາະວ່າມັນບໍ່ມີຄຳວ່າລວຍທາງລັດໃນວົງການການເທຣດ ແລ້ວກໍທຸກວົງການເນາະ ບໍ່ມີຄຳວ່າລວຍທາງລັດເດີ. ເຊິ່ງວ່າ EP ນີ້ຈະຢຸດສ່ຳນີ້ເນາະ ມາຕິດຕາມ EP ຕໍ່ໄປວ່າຈະເປັນແນວໃດ ມາຕິດຕາມເບິ່ງວ່າຊູຊີຈະໄດ້ເທຣດຕໍ່ບໍ່ໃນມື້ນີ້.